ການສ້າງຕົວຕົນໃຫ້ຄົນຈົດຈຳ ແລະກະກາຍເປັນຄົນຮູ້ຈັກຂອງຄຣີເອເຕີທົ່ວໄປເນາະ, ເຮົາຄວນຈະເຮັດແນວໃດ? ວ່າເປັນການແລກປ່ຽນຄວາມຮູ້ເດີເນາະ. ນີ້ເນາະ ສຳລັບຄວາມເຂົ້າໃຈຂອງຂ້ອຍເອງເນາະ, ຖ້າເຮົາຢາກຈະມີຕົວຕົນນີ້ ກ່ອນອື່ນເບິດເຮົາກໍຕ້ອງເປີດຊ່ອງແມ່ນບໍ່ເນາະ, ເປີດຊ່ອງມາ ແລ້ວກໍເປີດແຟນເພຈມາ. ຫຼັງຈາກນັ້ນເຮົາກໍຕ້ອງໄດ້ເຮັດຄອນເທັນເນາະ, ສ້າງຄອນເທັນຂຶ້ນມາ, ສ້າງຄລິບອັບໂຫຼດລົງໄປ, ໂຫຼດຮູບພາບ, ໂຫຼດສະຕໍຣີ ແມ່ນບໍ່? ໂພສພວກນີ້ລົງ ເພື່ອໃຫ້ຄົນຮູ້ຈັກເຮົາເດ້ເນາະ. ແລ້ວພະຍາຍາມເອົາໜ້າອອກກ້ອງຫຼາຍໆເນາະ, ຕ້ອງມີໃຫ້ຄາແຣັກເຕີປະຈຳໂຕເຮົາຫັ້ນນະ ເປັນເອກະລັກສະເພາະ. ມັນເຖິງຈະເຮັດໃຫ້ຜູ້ຄົນຈົດຈຳໄດ້ໄວ. ຍົກຕົວຢ່າງ ບາງຄົນເພິ່ນກໍຢູ່ເນັ້ນເລື່ອງການແຕ່ງກາຍຈັ່ງຊີ້ເນາະ, ແລ້ວກໍພະຍາຍາມລົງຄລິບເນາະ ໃຫ້ສະໝ່ຳສະເໝີ. ຫຼັງຈາກລົງຄລິບແລ້ວກໍຕ້ອງໄປມີສ່ວນຮ່ວມກັບຊຸມຊົນ ກໍຄືການໄປມີປະຕິສຳພັນເດີພີ່ນ້ອງເດີເນາະ. ເບິ່ງຄລິບໝູ່ໃຫ້ຈົບ, ຄອມເມັນຕາມເນື້ອຫາທີ່ເພິ່ນເຮັດຫັ້ນເນາະ. ແລ້ວກະອີກຢ່າງໜຶ່ງເນາະ ກະຢ່າ ພະຍາຍາມເນາະ ສຶກສາກົດເກນຂອງເຟສບຸກໃຫ້ໄດ້ ໃຫ້ຈົດຈຳໄດ້. ຢ່າສູ່ແບບໄປເຮັດຜິດກົດເກນຂອງເຂົາເຈົ້າຫັ້ນນະ. ຖ້າຜິດນ້ຳຄັ້ງສອງຄັ້ງນີ້ກະໜ້າຈະບໍ່ເປັນຫຍັງເນາະ. ຄັນຖ້າເຈົ້າຜິດເລື້ອຍໆ ຊ່ອງເຈົ້າອາດຈະຖືກແບນ ວ່າຊັ້ນຊະເນາະ, ກາຍເປັນຄົນບໍ່ຮູ້ຈັກຕົວຕົນເລີຍ, ບໍ່ມີຕົວຕົນເລີຍບາດນັ້ນນະເນາະ. ເຮົາຢາກມີຕົວຕົນ ເຮົາກໍຕ້ອງເຮັດເປັນເອກະລັກສະເພາະ. ການເຮັດໃຫ້ເຮົາເປັນເອກະລັກສະເພາະນີ້ ເຮົາກໍດຶງເອົາຄວາມຮູ້ຄວາມສາມາດຂອງເຮົານີ້ແຫຼະ, ເຮົາກໍບໍ່ຕ້ອງໄປລອກລຽນແບບຄົນອື່ນນະ. ເຮົາຊິໄປລອກລຽນແບບຄົນອື່ນກໍບໍ່ໄດ້ເນາະ, ມັນບໍ່ແມ່ນຕົວຕົນຂອງເຮົາແລ້ວ ອັນນັ້ນນະ ແມ່ນບໍ່? ພະຍາຍາມສ້າງຄອນເທັນທີ່ມີເນື້ອຫາສາລະ ແລ້ວກະເປັນຄອນເທັນທີ່ຄົນອື່ນເບິ່ງແລ້ວສາມາດເອົາໄປນຳໃຊ້ປະຕິບັດໄດ້ຈິງເນາະ, ເຮັດໃຫ້ເກີດຄຸນຄ່າກັບຜູ້ຊົມ. ຜູ້ຊົມເພິ່ນຈະຄ່ອຍຊິຕິດໃຈເຮົາ ແລະເພິ່ນກໍຊິຈົດຈຳເຮົາໄດ້ເນາະ. ເພາະວ່າຄຣີເອເຕີທຸກຄົນນີ້ເນາະ ຈະມີ ເພິ່ນເອີ້ນວ່າຄລິບພລິກຊີວິດເນາະ, ຈະເຈີກັນທຸກຄົນໃນໜຶ່ງຄລິບ. ອັນນີ້ນະເນາະ. ດັ່ງຊັ້ນການສ້າງຕົວຕົນນີ້ ເຮົາຕ້ອງ ກໍມີຫຼາຍຮູບແບບເນາະ, ເປັນເອກະລັກສະເພາະ ເປັນຄາແຣັກເຕີສະເພາະໂຕເອງ. ເອົາເນາະ ເວລານີ້ຊິຍາວແລ້ວເນາະ, ສຳລັບຄລິບນີ້ເນາະ ກະໃຫ້ພີ່ໃຫ້ນ້ອງສຶກສາເບິ່ງ ຟັງເບິ່ງ ລອງເອົາໄປຄິດ ເອົາໄປຕິກຕອງເບິ່ງເນາະ, ເພາະວ່າຈະເປັນການເວົ້າແບບໂດຍລວມເນາະ ບໍ່ໄດ້ສະເພາະເຈາະຈົງ. ເອົາໄວ້ຄລິບໜ້າຈະມາສະເພາະເຈາະຈົງໃຫ້ເດີພີ່ນ້ອງເດີ. ມັກກະໄລ ຖືກໃຈກະແຊ ຄອມເມັນເຂົ້າມາເດີພີ່ນ້ອງເດີເນາະ ວ່າມີເນື້ອຫາສາລະ ຫຼືວ່າຈະໃຫ້ປັບປຸງປ່ຽນແປງແນວໃດ. ສຳລັບຄລິບນີ້ຂໍຂອບໃຈ.